ນອກຈາກອັນເຄື່ອງຂອງນ້ອງເພິ່ນ ກໍຄືແພມເພີດແລ້ວ ແລ້ວກໍເຄື່ອງຄົວ ເຄື່ອງໃຊ້ຫຍັງ ຄົວກໍບໍ່ໄດ້ຂາດເຫຼືອບໍ່? ເກືອ ແປ້ງນົວຫຍັງນະ ຂາດ ຂາດເຫຼືອບໍ່? ບໍ່ມີເງິນກັນ ຊ່ອຍ 100,000 ເດີ. ໂດຍ ຊື້ແພມເພີດອີ່ຕົ້ນພີ່ນ້ອງ. ຂອບໃຈເດີ. ໂດຍ ຂອບໃຈ. ຈະຊື້ແພມເພີດກ່ອນ. ຄືກ່ອນ ບາງໜ້າມາໄດ້ມາຈັ່ງວ່າກັນເນາະ. ໂດຍ. ຊ່ອຍມັນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ມີ ຂໍໃຫ້ລ່ຳໃຫ້ລວຍເດີ ເສທຸກຄົນ. ໂດຍ. ສາທຸ. ຂອບໃຈ. ປະເດັນໃນປັດຈຸບັນນີ້ ຖ້ານ້ອງຂໍພອນໄດ້ ແລະ ໄດ້ຕາມທີ່ຂໍ ນ້ອງຢາກໄດ້ຫຍັງ? ຢາກໄດ້ເຮືອນ. ເຮືອນ. ແມ່ນ. ສຳຄັນທີ່ສຸດຄືເຮືອນເນາະ. ແມ່ນ. ເຮືອນຢູ່. ຄັນໄດ້ເຮືອນມານັ່ງຕັ້ງຢູ່ນີ້ໄດ້ ເຂົາໃຫ້ບໍ່ຕັງ? ບໍ່ຮູ້ ຊື້ກ່ອນຖາມເຂົາ. ຕິດໜີ້ເອົາ. ຕ້ອງ ຕິດໜີ້. ຕິດໜີ້. ເຮືອນ. ຢູ່ໃສກໍນັ້ນແຫຼະ. ນ້ອງລົງມາຫຍັງ? ຮອງຈາກເຮືອນ. ເຮືອນ ເຂົ້າກິນ. ເຂົ້າກິນບໍ່? ແມ່ນ. ອຶດບໍ່? ອຶດ. ເປີດແລ້ວຫວາ? ເອົ້າ ພີ່ນ້ອງເອີຍ ວັນນີ້ທີມງານເຮົາກໍມາເປີດພາບທີ່ນີ້ແຫຼະ ບ້ານແບງ ເມືອງລະມາມ ແຂວງເຊກອງ ພີ່ນ້ອງເອີຍ. ກໍມາຕາມທີ່ນ້ອງເພິ່ນແນະນຳມາ ພີ່ນ້ອງເອີຍ. ກໍເພິ່ນວ່າມີເດັກນ້ອຍ ການ ເດັກນ້ອຍພິການ ແຕ່ເຮົາກໍຍັງບໍ່ເຫັນ ແຕ່ວ່າກໍກ່ອນຊິເຂົ້າໄປຫານ້ອງເພິ່ນກໍທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອອນຕູນ Channel ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ຕອນນີ້ກໍນີ້ແຫຼະ ອັນນີ້ລະບໍ່ເຮືອນທີ່ນ້ອງເວົ້າ? ແມ່ນ. ນ້ອງລອງເລົ່າຄ່າວໆໄດ້ບໍ່ວ່າທີ່ນ້ອງພາມາເບິ່ງນີ້ມັນເປັນຈັ່ງໃດ? ເກີດ ເກີດບໍ່? ນັ້ນນະ. ແມ່ນ. ມັນ ອັນນີ້ໃສ່ເລີຍ ໃສ່ ເນັບໆ ເນັບໆໃສ່. ເປັນພິການແຕ່ນ້ອຍໆ ເກີດແຕ່ແລກເລີຍບໍ່? ແມ່ນ. ພິການນີ້ແບບເປັນແບບໃດ ແບບຍ່າງໄດ້ບໍ່ ຫຼືວ່າ? ບໍ່ຮູ້. ຍ່າງໄດ້ຢູ່ບໍ່? ບໍ່ຮູ້. ຍ່າງບໍ່ຮູ້ເລີຍ. ບໍ່ແມ່ນຂ້ອຍບໍ່ຮູ້. ອໍ ນ້ອງບໍ່ຮູ້. ບໍ່. ແຕ່ຮູ້ວ່າຄອບຄົວນີ້ເປັນພິການ. ແມ່ນ. ມີແຕ່ຮູ້ວ່າຄອບຄົວນີ້ພິການ ແຕ່ບໍ່ຮູ້ວ່າຍ່າງໄດ້ຫຼືບໍ່ ຍ່າງໄດ້ຫຼືບໍ່ ຫຼືພິການແບບໃດ ບໍ່ຮູ້ເນາະ. ບໍ່. ໄດ້. ມານີ້ນະ ບໍ່ເຈັບ ລອຍໆ ບໍ່ເຈັບເພິ່ນເຂົ້າໄປເບິ່ງກ່ອນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າລາຍລະອຽດເຮົາຍັງບໍ່ຮູ້ ກໍມີແຕ່ວ່າທີມງານເຮົາກໍເຂົ້າໄປນຳກັນ. ສີ່ຄົນ. ຢູ່ເຮືອນສີ່ຄົນ. ແມ່ນ. ມີພໍ່ ແມ່ ແມ່ ລູກສອງ. ລູກສອງຄົນ. ແມ່ນ. ພິການເບິດສອງບໍ່? ບໍ່ ຜູ້ດຽວ. ພິການຜູ້ດຽວ. ແມ່ນ. ຜູ້ກົກ. ຜູ້ກົກ. ຄືຜູ້ພິການນີ້ມັນເປັນລູກພິການ. ແມ່ນ. ພິການແຕ່ດົນແລ້ວບໍ່? ແມ່ນ. ຈັກປີແລ້ວກະ? ບໍ່ຮູ້. ບໍ່ຮູ້. ແຕ່ມັນຍັງດອກ ນ້ອງເພິ່ນພາມາ ມີແຕ່ເຮົາກໍເຂົ້າໄປເບິ່ງ ໄປເບິ່ງ ວ່າພາ FC ເຂົ້າໄປເບິ່ງເນາະ ວ່າເປັນຈັ່ງໃດ ກໍໄປເບິ່ງໄປຊົມນຳກັນເນາະ. ເພາະວ່າມັນ ນີ້ກໍເປັນ ບ້ານນີ້ເຮົາບໍ່ເຄີຍເຂົ້າຈັກເທື່ອເດ້. ແມ່ນ ບໍ່ເຄີຍເຂົ້າຈັກເທື່ອເລີຍ. ບ້ານແບງ ເມືອງລະມາມ ແຂວງເຊກອງ ບໍ່ເຄີຍເຂົ້າຈັກເທື່ອ. ແລ້ວກໍນີ້ເປັນທາງບ່າວເຈັບເພິ່ນເນາະ ເພິ່ນພາມາ ແລ້ວກໍມາເຫັນກັບນ້ອງເພິ່ນແມ່ນບໍ່? ໂດຍ. ວ່າຊິໄປຖ່າຍນ້ອງສາວເພິ່ນແມ່ນບໍ່? ແລ້ວເລີຍເອື້ອຍເພິ່ນຢູ່ເຮືອນເນາະ. ນ້ອງສາວບໍ່ຢູ່ ນ້ອງສາວບໍ່ກ້າເຂົ້າກ້ອງວ່າຊັ້ນ. ນ້ອງສາວບໍ່ກ້າ ເລີຍວ່າພານ້ອງ ຖາມນ້ອງ ນ້ອງເພິ່ນວ່າກໍມີບໍ່ຄອບຄົວທຸກຢ່າງເນາະ. ໂດຍ. ເພິ່ນກໍວ່າມີພິການແດ່ ແລ້ວກໍວ່າມີຄົນເຖົ້າແມ່ນບໍ່? ແມ່ນ. ຄົນດຽວ ກໍເລີຍວ່າຊິເຂົ້າໄປນີ້ກ່ອນເບິ່ງທາງບ່າວເຈັບເພິ່ນ. ໄດ້. ເອົາ ລາຍລະອຽດເປັນຈັ່ງໃດກໍມີແຕ່ວ່າຊິເຂົ້າໄປຫາທາງນ້ອງເພິ່ນເລີຍ ແລ້ວບາງເທື່ອແມ່ນ້ອງກໍຍັງຢູ່ໃນເຮືອນບໍ່? ແມ່ນ. ແລ້ວກໍຊິຖາມທາງແມ່ນ້ອງເພິ່ນເລີຍວ່າເປັນອີ່ຫຍັງ ແລ້ວກໍຍ້ອນຫຍັງຈຶ່ງບໍ່ໄດ້ໄປຫາປິ່ນຫາປົວ ແລ້ວກໍຂາດເຫຼືອຫຍັງ ກໍບາງເທື່ອວ່າມີຜູ້ໃຫຍ່ໃຈບຸນເພິ່ນຢາກຈະຊ່ອຍເຫຼືອຕໍ່ເຕີມ. ພິການແບບໃດນະເນາະ ເຮົາບໍ່ຮູ້ ແມ່ນ ບໍ່ທັນຮູ້ວ່າ ແມ່ນ ພິການແບບໃດ. ແລ້ວກໍຊິໄປອັບເດດໃຫ້ເບິ່ງວ່າພິການແບບໃດ ບາງເທື່ອວ່າມີ FC ທີ່ມີຄວາມຮູ້ແດ່ ມີວິທີແນະນຳວ່າ ພິການແບບນີ້ຮັກສາແບບນີ້ເດີ ວ່າທັນບໍ່ເນາະ ຕ້ອງທັນບໍ່ສ່ຳນີ້ ໂດຍ ຮັກສາຊິໄດ້ບໍ່? ໂດຍ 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 ໂອເຄ ໄປ ຕົ້ນເພິ່ນນະເນາະ. ໄປຫາທາງນ້ອງເພິ່ນເລີຍ. ກະໄດ້ຊື້ ເຫຼັກຕາຊອຍພີ່ນ້ອງເອີຍ ນີ້ ກໍໃສ່ ມີ ໂດຍມີ ຖົງຍັງຊີບນ້ອຍ ຖົງຍັງຊີບນ້ອຍ ແບບຖົງຍັງຊີບກະທັນຫັນເລີຍພີ່ນ້ອງເອີຍ. ທາງທີມງານເຮົາກໍບໍ່ຄ່ອຍມີ ເຮົາບໍ່ມີພີ່ນ້ອງເອີຍເນາະ. ບ່າວນົງເອົາເມືອແລ້ວຈຶ່ງໝົດ ເມືອກໍລືມມາເລີຍເດ້. ແຕ່ກ່ອນກໍມີ 30 ປາຍຖົງເນາະ ເອົາເມືອພຸ້ນໝົດ. ໂດຍ ທາງບ່າວນົງກໍຍັງ 28 18 ນີ້ແຫຼະ 18 ຖົງ ກໍເລີຍເມືອຈຶ່ງໝົດເລີຍ. ເພາະວ່າເຮົາຍັງບໍ່ທັນຮູ້ເດ້ແມ່ນບໍ່ ຊິມານີ້ນະ. ເຮົາບໍ່ຮູ້ ຄືນັ້ນແຫຼະ ບໍ່ເຂົ້າມາກໍບໍ່ຮູ້. ໂດຍ ໂດຍ ເຮົາເກີດບ້ານແບງກໍມີເນາະ ມີນະ ມີເດ້ ໄປມາກໍມີໝົດນີ້ເນາະ. ແຕ່ລະບ້ານມີໝົດ ແຕ່ວ່າເຮົາບໍ່ໄດ້ເຂົ້າໄປເນາະ. ໄປ ໂອເຄ ໄປ ໄປຫາທາງແມ່ນ້ອງເພິ່ນເລີຍ ໄປ ໄປນຳກັນເລີຍນ້ອງ. ບ່າວຕູນກໍໃຫ້ຄົນເວົ້າບໍ່ເກັ່ງແດ່ ກໍຈັກຊິວ່າຈັ່ງໃດກໍ ສະບາຍດີເດີ ສະບາຍດີເດີເອື້ອຍເດີ ເອີ້ນເອື້ອຍໄດ້ເນາະ. ຈັກປີ ອາຍຸຈັກປີລະ ເອື້ອຍນີ້ບໍ່? ໂດຍ 30 ປາຍ. ເອີ 30 ປາຍປີ. ສະບາຍດີເດີບ່າວເຈັບເດີ. 35. 33. ລື່ນ ເອີ ເປັນເອື້ອຍນະ 33 ບໍ່? ລື່ນບ່າວນົງອີກປີໜຶ່ງ. ບ່າວນົງ 32. ເອື້ອຍ ເອື້ອຍປີໜຶ່ງ. ບ່າວຝົນ 42. ເອົາໄປເດີບ່າວເຈັບເດີ. ໂດຍ ຢູ່ນຳກັນ ມານຳກັນ. ມານຳກັນ ເປັນຫຍັງເນາະ. ດີໄດ໋ ສະບາຍດີກັນ ຮັກກັນດີກວ່າຊັງກັນ ພີ່ນ້ອງເອີຍ. ໄປ ຢູ່ໃນບໍ່? ແມ່ນ. ເອີ ເຂົ້າໄປ ໄປ ບ່າວເຈັບ ໄປນຳກັນເລີຍ ໄປ ໄປນຳກັນເລີຍ ໄປ ໄປນຳກັນເລີຍ ກັບບ່າວນົງເລີຍ. ໂອ້ ນ້ຳກິນ. ເອີ ໂອ້ ເພິ່ນຢ້ານບໍ່ນະ? ໂອ້ ບໍ່ຢ້ານດອກ ເຂົາປາຊິ ເຂົ້າຄົນດຽວກໍໄດ້ກັບນ້ອງ. ອ້າວ ເພິ່ນຢ້ານບໍ່? ບໍ່ ດີໃຈ ດີໃຈ. ຄັນເປັນແນວນີ້ລະດີໃຈ. ແມ່ນ ບໍ່? ຄັນດີໃຈນີ້ຕັ້ງ ບໍ່ຈັກຊິເວົ້ານະ ຕັ້ງແນວນີ້ສັ່ນເລີຍ. ເອີ ໂທ້ ພີ່ນ້ອງເອີຍ. ແມ່ນ. ເຂົ້າມາ ເຂົ້າມາ ໂດຍ ເຂົ້າມາ ບ່າວເຈັບ ບ່າວນົງ. ບໍ່ເປັນຫຍັງ ເພິ່ນດີໃຈ. ບໍ່ຢ້ານເດີ ນຳເດີ. ໂດຍ ບໍ່ເປັນແນ່ເນາະ. ລາວຮູ້ຈັກຄວາມ. ແລ້ວໄດ້ຮຽນໜັງສືບໍ່? ບໍ່. ຮຽນໄດ້ຫວາ? ລາວກໍຄ່ອຍຮຽນ ບໍ່ໃຫ້ຊື້ເຄື່ອງນັກຮຽນອີກ. ຢາກຮຽນ ໄປໂຮງຮຽນນຳນ້ອງ. ເພິ່ນໄດ້ຮຽນ. ຢາກຮຽນ. ດີໃຈບໍ່? ຕອບເບິ່ງ ລູກດີໃຈບໍ່? ເອົາໄມ້ ເອົາໄມ້ໃຫ້ ກິນໄດ້ບໍ່ນົມ? ໃຫ້ແມ່. ໄດ້. ປັກໃສ່ເສື້ອ ເນາະ. ບີບ ບີບ ແມ່ເພິ່ນນັ້ນແຫຼະວ່າ ເປັນ ເພິ່ນໄປ ເພິ່ນວ່າເຮັດມາເປັນຈັ່ງໃດ. ໂດຍ. ຕອນເປັນ ເປັນແຕ່ຄອດບໍ່ ຫຼືວ່າແຕ່ຄອດມາແລ້ວມັນເປັນ? ຂ້ອຍກໍຮູ້ ຮູ້ຕອນເປັນພິການ ປະມານ 4 ເດືອນຈຶ່ງຮູ້. ຮູ້ວ່າລອຍ. ແມ່ນ. ງອກໆແງກໆແບບນີ້ເລີຍບໍ່? ແມ່ນ. ແບບຕີນມືນີ້ເລີຍ ຕາຍັງດິງໄດ້ ມັນອ່ອນ. ແຕ່ກ່ອນນີ້ປົວໄດ້ເດ້. ອັນນີ້ບໍ່ຮູ້ວ່າປົວໄດ້ຫຼືບໍ່. ຈັກປີແລ້ວນີ້? 8 ປີປາຍ. ຍາກ 8 ປີ. ຍາກ 8 ປີປາຍ ເນາະ. ຕອນຍັງນ້ອຍກໍເອົາໄປໂຮງໝໍ ແຕ່ເຂົາເອົາບໍ່ໄດ້. ໄປໂຮງໝໍອື່ນນີ້ຍັງບໍ່ໄດ້ ເຂົາຍອມແລ້ວ ເຂົາວ່າ ຕົວຢ່າງວ່າມີເງິນແລ້ວໄປທາງອື່ນນີ້ບໍ່ໄດ້. ແມ່ນ. ເຂົາວ່າບໍ່ໄດ້ເລີຍ. ບໍ່. ໄປສາເຫດ ປາກເຊບໍ່ທັນໄປ ໄປແຕ່ເຊກອງ ແຕ່ວ່າໂຮງໝໍເຊກອງວ່າເອົາບໍ່ໄດ້. ເພາະຄວາມໝາຍທີ່ນ້ອງຖາມກໍຄື ຕົວຢ່າງວ່າ ນະຕອນນັ້ນເອື້ອຍມີເງິນຕື້ໜຶ່ງ ຫຼືວ່າຕົວຢ່າງໂຮງໝໍນັ້ນປົວບໍ່ໄດ້ ແຕ່ວ່າຢາກພາໄປທາງອື່ນນີ້ ບໍ່ໄດ້ເລີຍ ເຂົາກໍວ່າບໍ່ໄດ້ບໍ່? ບໍ່ຮູ້ອັນນັ້ນ. ເຮົາບໍ່ມີເງິນເດ້ ເຮົາກໍບໍ່ຄິດຮອດຫັ້ນດອກ. ແບບເຮົາບໍ່ມີເງິນ ເຮົາກໍແບບບໍ່ຄິດເລີຍທາງໄກ. ບໍ່ມີຫວັງແມ່ນບໍ່? ແມ່ນ ໝົດທາງອອກ. ເພາະມັນບໍ່ແມ່ນ ບໍ່ມີການຊ່ວຍເຫຼືອນັ້ນເດ້ພີ່ນ້ອງ ມັນບໍ່ແມ່ນໂຄງການເດ້ເນາະ. ແມ່ນ. ມັນບໍ່ມີເດ້ ຢູ່ທາງລາວພິການແບບ ແຕ່ວ່າຢູ່ວຽງມີຢູ່ເນາະ. ໜ້າຈະມີ. ຢູ່ດີໆ ຢູ່ດີໆ. ເວລາເພິ່ນນອນກໍເປັນຈັ່ງຊີ້ເລີຍບໍ່? ເປັນ. ມັນກໍງອກເລີຍຕອນນອນ. ໄດ້ບໍ່? ບໍ່. ຕອນນອນຫຼັບໄດ໋? ຕອນນອນຫຼັບກໍບໍ່ເປັນຫຍັງ. ຄັນມື້ໃດໂຕມັນເປັນແນວນີ້ ບໍ່ໄດ້ນອນໝົດຄືນ. ພໍ່ກັບແມ່ກໍບໍ່ໄດ້ນອນເລີຍ. ນອນຫຼັບນີ້ກໍຊື່ຢັນເລີຍ. ແມ່ນ. ບໍ່ເປັນຫຍັງ. ບໍ່ເປັນຫຍັງ. ຢ້ານເອັນມານີ້ນະ. ບາງມື້ກໍເປັນ. ບາງມື້ນີ້ນັ່ງໄດ້ບໍ່? ບາງມື້ ບໍ່ ແຕ່ວ່າມັນ ກາງເວັນນີ້ເປັນແນວນີ້ເລີຍ ແຕ່ວ່າກາງຄືນເວລາເຮົານອນນີ້ນະ ບາງຄືນກະ ຄັນມັນເປັນແນວນີ້ບໍ່ໄດ້ນອນ. ເອົາຕົວຢ່າງບໍ່ເປັນເລີຍ ປົກກະຕິອັນນັ້ນ ຕອນເຮົານອນຫຼັບເລີຍ. ບໍ່ ບໍ່ເປັນ. ບໍ່ເປັນ ຊື່ ນອນຊື່ ຊື່ເຫຼືອ? ມີແຕ່ເຮົາແປງເອົາ. ສະແດງວ່າເປັນແນວນີ້ ແຕ່ວ່າລາວນອນຫຼັບບໍ່ໄດ້ຕີງ. ແມ່ນ. ແມ່ນ. ຕອນນອນຫຼັບບໍ່ໄດ້ຕີງ ຕອນຄືຈັ່ງຊີ້ລາວເປັນ. ແມ່ນ. 3-4 ເດືອນມາ ພີ່ນ້ອງເອີຍ 8 ປີນ້ອຍໆເດ້. ອໍ ພໍ່ແມ່ກໍບໍ່ຮູ້ວ່າລຳບາກສ່ຳໃດນະ. ແຕ່ບ່າວນົງນີ້ ພີ່ນ້ອງເອີຍເນາະ ຍັງບໍ່ເຖິງເດືອນປາຍນະ ໄອອັນນັ້ນຍັງອັນນັ້ນເດ້ ມີແຮງພິການ ຊິສ່ຳໃດເນາະ. ເປັນຍາກເນາະ. ໂອ້ ນີ້ກໍຈົ່ມບໍ່ໄດ້ແຫຼະ ມີແຕ່ຖ້າພໍ່ລາວມາ. ຄືກິນເຂົ້າກິນນ້ຳເນາະ ກິນແນວໃດນະ? ປ້ອນທັງນອນເລີຍ. ໃສ່ເບິ່ງດອກນີ້ ເຮົາໄດ້ຊື້ ບໍ່ສະໝັກນີ້ ໄດ້ຊື້ເລັກໆນ້ອຍໆມາ. ຄັນວ່າເຮົາຍໍເຮົາໂຊມນີ້ ກິນບໍ່ເປັນ ກືນບໍ່ເປັນ. ລອງໃຫ້ນ້ອງເພິ່ນກິນ. ກິນມານີ້ ນີ້ເດີ ກິນຕາມນີ້. ກິນມາເບິ່ງນີ້ລູກ. ບໍ່ໄດ້ໄປໃສເລີຍເນາະ? ບໍ່. ເອື້ອຍບໍ່ໄດ້ໄປໃສເນາະ? ບໍ່. ຜູ້ໜຶ່ງໄປ ຜູ້ໜຶ່ງຢູ່ແບບນັ້ນນະ ແມ່ນບໍ່? ໄປໃສບໍ່ໄດ້ແຫຼະ. ຕົວຢ່າງວ່າ ຕອນນີ້ນີ້ພໍ່ຂອງນ້ອງລາວໄປນະ. ແມ່ນ. ບັດຕອນພໍ່ຂອງນ້ອງລາວຢູ່ ເອື້ອຍໄປ. ແມ່ນ. ອໍ ຜັດກັນໄປ. ຄັນວ່າໄປໝົດສອງໝົດສີ່ຄົນກະໄປນຳ ເອົາລາວໄປນຳ. ເຮັດອາຊີບຫຍັງຢູ່ໃນເຮືອນນະ? ເຮັດນາ. ນາບໍ່? ນາກະໜ້ອຍໜຶ່ງ. ກຸ້ມກິນຢູ່ບໍ່? ກຸ້ມກິນຢູ່. ບໍ່ ປີນີ້ກະໄດ້ມີແຕ່ແປດສອບ. ແປດສອບ. ແມ່ນ ເຂົ້າມັນບໍ່ງາມ. ອໍ ຍັງ ແມ່ນຢູ່ເຮືອນຄວນບໍ່? ແມ່ນ. ຍັງດີກວ່ານ້ອງນີ້. ແຕ່ລະປີສູງສຸດໄດ້ມີແຕ່ 10 ສອບເທົ່ານັ້ນ. ອໍ ເຂົ້າບໍ່ງາມບໍ່? ແມ່ນ. ລາວກິນໄດ້ບໍ່? ດູດ. ມີແຕ່ກິນອັນນີ້. ຢ່າລະ ມັນຫຼາຍໂພດ. ຢ້ານລາວສະໝັກ. ແຮງທ່ານອນເນາະ. ແຮງແບບທ່ານອນຢ່າງ ນອນນຳເຂົາສັກທຸກສິ່ງຢ່າງແມ່ນ. ບໍ່ ບໍ່ໄດ້ຜິດຕອນ ໄປເບິ່ງຍາມ ກໍເຂົາວ່າກຳເນີດ ແບບເຊື້ອສາຍທາງຜົວຫັ້ນນະ ເຂົາມີແຕ່ກີ້. ໄປເບິ່ງຍາມ ແຕ່ທາງຜົວນີ້ມີແຕ່ກີ້ເປັນແບບນີ້. ແມ່ນ. ນີ້ຍັງນ້ອຍ ມັນໃຫຍ່ ຍັງຊິເຮັດໄດ້ເນາະ ແມ່ ພໍ່ແມ່ ມີແຕ່ລຳບາກ. ຂະໜາດດຽວນີ້ກໍຍັງບໍ່ໄດ້ໄປໃສ. ເພິ່ນເວົ້າຫຍັງ? ສະບາຍດີ ສະບາຍດີ. ສະບາຍດີບ່າວລູກ. ເວົ້າບໍ່ຢາກອອກແບບ ໃນບ່າວຝົນເດີ ຈັບກ້ອງໃນບ່າວຝົນ. ບໍ່ ລາວກັດລີ້ນ. ຕອນເອື້ອຍຮູ້ແລກໆວ່າເປັນພິການ ຄວາມຮູ້ສຶກຈັ່ງໃດ? ເສຍໃຈ. ຄິດບໍ່ ຕອນຄັນເອື້ອຍເສຍໃຈນີ້ ຂໍໂທດເດີ ຄິດບໍ່ຕອນນັ້ນວ່າເສຍໃຈເດ້ທີ່ລູກເກີດມາແບບນີ້ ແລະ ເຄີຍຮູ້ສຶກແບບວ່າດີໃຈຢ່າງໜຶ່ງທີ່ເພິ່ນເກີດມາ? ເພິ່ນເກີດມາຫັ້ນດີໃຈຢູ່ ແຕ່ວ່າເສຍໃຈທີ່ເປັນແບບນີ້. ແມ່ນ. ຕົວຢ່າງວ່າເອື້ອຍມີພອນໜຶ່ງຂໍ້ ເອື້ອຍຕ້ອງການຫຍັງຕອນນີ້? ມີແຕ່ຕ້ອງການເພິດອີ່ຫຍັງ ແພມເພີດ. ອໍ ແພມເພີດ. ແມ່ນ. ແບບມັນລຳບາກເວລາຂີ້ຍ່ຽວນີ້ນະ. ໂຈມບໍ່ໄດ້. ການອັນນີ້ນີ້ ແພມເພີດອີ່ຫຍັງລະ ແພມເພີດ. ແພມເພີດເດັກນ້ອຍນະ ຕ້ອງໃສ່ແບບວ່າເວລາຂີ້ເວລາຍ່ຽວມັນຈະຢູ່ຫັ້ນເລີຍ. ແມ່ນ. ຖາມວ່າ ເຈັບ ຖາມວ່າມີພອນ ສົມມຸດມີພອນ ເມື່ອຍ ຢາກຂໍພອນນະ ຢາກຂໍໄດ້ ຂໍຈາກ ໃນຊີວິດ ໃນຊີວິດນີ້ ຂໍພອນໃຫ້ນ້ອງເພິ່ນນີ້ນະ. ອີ່ຫຍັງກໍໄດ້ໃນຊີວິດເອື້ອຍ ຢາກຂໍພອນໜຶ່ງຂໍ້ນີ້ ເອື້ອຍຕ້ອງການຫຍັງຫຼາຍທີ່ສຸດໃນຊີວິດເອື້ອຍນະ? ຄັນເປັນໄປໄດ້ກໍຢາກໃຫ້ລູກເຮົາ ແບບເຮົາຢາກອັນນັ້ນ ໃຫ້ຊ່ວງໃຫ້ເຊົາ ບໍ່ໃຫ້ເປັນແນວນີ້ ແບບຢາກໄປອັນນັ້ນຫັ້ນນະ ອີ່ຫຍັງແຫຼະ ມັນດີ ໃຫ້ມັນ ເຮົາໄປປິ່ນປົວ ທໍລະມານແບບນີ້ເນາະ. ແມ່ນ. ຄືວ່າ ຖ້າເປັນໄປໄດ້ຢາກຂໍພອນໃຫ້ລູກຫາຍວ່າຊັ້ນຊະ ແມ່ນ ງ່າຍໆເລີຍ. ບໍ່ຢາກໃຫ້ເພິ່ນທໍລະມານ. ແມ່ນ. ຄືພໍ່ແມ່ທໍລະມານບໍ່ເປັນຫຍັງຊີ້ດອກ ແຕ່ວ່າລູກນີ້ແຫຼະ ເຮົາເຫັນແນວນີ້ມັນ ນີ້ສ່ຳນີ້ໄດ໋. ອ້າຍອານົງເຂົ້າໃຈ. ມັນແຮງເນາະ ມັນຖືກບັງ ເຮົາເວົ້າບໍ່ແຮງ ຖືກບັງ ນັ່ງນີ້ຖືກບັງ ໄດ້ແລ້ວເນາະ. ຍິນແຕ່ສຽງບໍ່ເຫັນ. ດີເດ້ເນາະ ຄົນເຮົາມັນກໍເລືອກເກີດບໍ່ໄດ້ນະ. ສິ່ງທຸກຢ່າງເພິ່ນວ່າ ໂລກເພິ່ນແຕ່ງ ເພິ່ນວ່າແຕ່ງປັນໃຫ້ເຮົາແລ້ວ. ສູ້ໆເດີ ສູ້ໆ. ໂດຍລູກ ໂດຍ ມາເບິ່ງ ຕອບບ່າວເບິ່ງ. ເພື່ອເບິ່ງເນາະ. ບໍ່ເອົາອອກລີ້ນຫັ້ນ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງ. ແມ່ນ. ຜູ້ຍິງບໍ່ນີ້? ຜູ້ຍິງບໍ່? ຜູ້ຍິງ. ວ່າຜູ້ຊາຍຄືມາຫຼໍ່ແທ້. ເອົາ ຄິດວ່າຜູ້ຊາຍຊື່ໃດ ລືມຖາມເລີຍ. ອັນນີ້ຕັ້ງຊື່ນ້ອງຢູ່ບໍ່? ໂດຍ. ລອຍ. ຊື່ລອຍ. ໂອ້. ນາງລອຍ. ໂດຍ. ສາວລອຍ. ສາວລອຍ ນ້ອງລອຍ ລອຍເລີຍ. ແຂນຂາລອຍເດ້. ສາວລອຍ. ວ່າມີເນາະ ມີຢູກມີຢາເນາະ ແຕ່ວ່າຢູ່ລາວເຮົານີ້ບໍ່ໄດ້ ແຕ່ເຮົາກໍບໍ່ຮູ້ຂໍ້ມູນນະວ່າປົວໄດ້ບໍ່ ແບບພະຍາດລອຍ ເອີ້ນວ່ານະ ເອີ້ນວ່າພະຍາດລອຍຈັງເນາະ. ມີແຕ່ຊິຝາກເຖິງ FC ຄົນທີ່ຮູ້ຫັ້ນນະ ບາງທີມີວິທີຮັກສາ. ເຮົາກໍມີແຕ່ເປັນສະພານບຸນຫັ້ນແຫຼະ ເບິ່ງໃຫ້ເບິ່ງ. ເຮົານີ້ບໍ່ຮູ້ຊ້ຳເປັນແນວໃດແນວໃດ. ນີ້ນ້ອງເພິ່ນພາມາ ແຕ່ວ່າພໍ່ນີ້ບໍ່ຮູ້ແມ່ນບໍ່ ວ່າທາງນີ້ມັນຊິເປັນຈັ່ງໃດ ຜົວເພິ່ນ ຜົວໄປໃສ ຜົວ? ລາວຂຶ້ນສອນກອງຫຼອນຢູ່ບ້ານກຸນລາ. ເປັນທະຫານບໍ່? ໂອ້ ເປັນທະຫານບໍ່? ທະຫານທ່າແຕງນີ້. ເປັນທະຫານ. ຖ້າແຕ່ເງິນເດືອນຜົວກໍບໍ່ໄຫວ. ເງິນເດືອນພະນັກງານກໍບໍ່ຕິດອກ ເປັນໄຫວເນາະ. ເດືອນໜຶ່ງມີແຕ່ລ້ານປາຍເທົ່ານັ້ນ. ບໍ່ຕິເລີຍ ຫາເຊົ້າກິນຄ່ຳຄືກັນ. ເຮືອນນີ້ຈັກປີລະ ເຮືອນນີ້? 4 ປີ. 4 ປີ ເຮັດເທື່ອລະໜ້ອຍເນາະ. ແຕ່ວ່າປວກກິນໝົດແຫຼະ. ກິນແລ້ວນີ້ ເສົາແບບນີ້ ກໍ່ ແນ່ນອນ. ບໍ່ໄດ້ໃຊ້ອັນນັ້ນ ຕີນເສົາ ເງິນບໍ່ພໍ ແບບເຮັດແບບຜາວພັງຫັ້ນນະ ບໍ່ມີບ່ອນຢູ່. ຈະໜ້ອຍກິນ. ເອົາໃຫ້ ເອົາໃຫ້ ເອົາໃຫ້ແລ້ວ ເພິ່ນເວົ້າໄດ້ເນາະ. ໄດ້. ອຸ້ມ ຄືອຸ້ມ ສົມມຸດອຸ້ມຈັ່ງຊີ້ໄດ້ບໍ່? ບາງຄຳກໍແຈ້ງ ບາງຄຳກໍບໍ່ແຈ້ງ. ດູດ. ປະມານນີ້. ປ້ອນເຂົ້າກໍທໍລະມານເດ້. ຮ້ອນໝົດເລີຍ ແລ້ວມັນກໍຕັດ. ດູດເອົາຕິ. ຕອນນັ້ນເຮົາເຫັນເນາະ ມາໄວແຮງເນາະ ບໍ່ໄດ້ຍັງສີດ ບໍ່ໄດ້ຍິງນະ ມາເລີຍ ບໍ່ໄດ້ເອົາໄວ້ ນ້ອງເພິ່ນມີແຕ່ມາບັນດາ ຊື້ເພິ່ນເບິດນັ້ນມາເນາະ ຖ້າມີໂອກາດ ຕ້ອງການຄືເປັນເພິດເນາະ. ໂດຍ. ສຳຄັນສຸດກໍເປັນເພິດແຫຼະເນາະ ມັນຍາກເລື່ອງຍ່ຽວ. ນອກຈາກແພມເພີດທີ່ຕ້ອງການໄວ້ໃຊ້ສຳລັບນ້ອງເພິ່ນ ຢາກໄດ້ຫຍັງ? ບາງເທື່ອວ່າມີແບບຜູ້ໃຫຍ່ເພິ່ນເບິ່ງແລ້ວເພິ່ນຢາກຊ່ອຍຊີ້ນະ ເພິ່ນຊິຮູ້ວິທີຊ່ອຍ. ນອກຈາກແພມເພີດແລ້ວນະ ກໍຢາກໄດ້ຫຍັງຫັ້ນນະ ເພື່ອຄວາມສະດວກສະບາຍສຳລັບນ້ອງເພິ່ນ. ລົດເຂັນນີ້ຍ່າງບໍ່ໄດ້ເນາະ. ບໍ່ໄດ້. ເຂັນບໍ່ໄດ້. ກໍ ມີແພມເພີດ ອີຫຍັງ ວ່າໂຕຕັ້ງອີງນອນກໍບໍ່ໄດ້ເນາະ. ບໍ່. ມີແຕ່ນອນໃນນີ້ໄດ້. ແມ່ນ. ນອນພື້ນໄດ້ຢ່າງດຽວ ເພາະມັນ ນອນບໍ່ນຸ້ມຫັ້ນນະ ອັນນີ້ນອນແບບນີ້ແລ້ວກໍເຈັບແນ່ນະ. ແມ່ນ ກໍບໍ່ໄດ້ໄປເລີຍເດ້ເນາະ ເຮົາບໍ່ເບິ່ງເພິ່ນຊິໄປເລີຍແມ່ນບໍ່? ໄປເລີຍ ກໍຄວາມປະບໍ່ໄດ້ ຢ້ານລາວຄວາມ ຄວາມຕັນເນາະ. ແມ່ນ ສຽງດັງນະເດ້ ຄວາມແລ້ວລຸກບໍ່ເປັນເລີຍ. ຫາຍໃຈບໍ່ໄດ້ ຊ່ວຍຕົວເອງບໍ່ໄດ້. ປິ່ນໃນທາງນີ້ບໍ່ໄດ້ບໍ່? ປິ່ນທາງພຸ້ນບໍ່ໄດ້? ບໍ່. ໂອ້ ມີແຕ່ແບບຢູ່ແບບນັ້ນເລີຍບໍ່ ແມ່ນບໍ່? ແມ່ນ ມີແຕ່ແບບນີ້ແຫຼະ ດູ ມື້ໜຶ່ງໄຫ້ເລີຍ ຢ້ານ ລາວຢ້ານ ລາວຄິດຕຳຫຼວດ ຕຳຫຼວດ ຕຳຫຼວດນີ້ຢ້ານແຮງ. ເອີ ຢ້ານຕຳຫຼວດເຮັດຜິດຫຍັງເລີຍ ເຮັດຜິດຫຍັງຢ້ານ ຢ້ານໜີບໍ່ທັນ. ຄືຊາວນາແນ່ເນາະ ຢ້ານຕຳຫຼວດເນາະ. ຊາວນາທະຫານກໍຢ້ານ. ທະຫານກໍຢ້ານ ຕຳຫຼວດກໍຢ້ານ. ທີ່ລາວກັດລີ້ນອີ່ຫຍັງ ແມ່ນເນາະ ຊາແຮງໃຫຍ່ແຮງເປືອງ. ແມ່ນ. ໄດ້ຈັບ ເອີ້ນວ່າເວົ້າແບບບໍ່ ເອີ້ນວ່າສຸພາບໜ້ອຍໜຶ່ງ ກໍແບບຕ້ອງໄດ້ຈັບຂີ້ຍ່ຽວເນາະ. ແມ່ນ. ມັນໃຫຍ່ເປັນແສນເປັນຊາວ ໂອ້ ຕະຫຼອດເລີຍ. ຂອງເພິ່ນລ້ຽງດູ ເວົ້າເລື່ອງຄວາມເຊື່ອກະເປັນບາບເປັນເວນເນາະ ເວນກຳມາ. ນັ້ນແຫຼະ ນ້ອງເພິ່ນນີ້ ນະ ແຕ່ເຮົາບໍ່ໄດ້ກວນເພິ່ນ ມີຫຍັງກະແຈ້ງຜູ້ໃຫຍ່ເພິ່ນນັ້ນແຫຼະເນາະ. ນະ ມີການຢາກຊ່ວຍເຫຼືອນ້ອງເພິ່ນ ພີ່ນ້ອງເອີຍ ບໍ່ວ່າຈະເປັນຫຍັງ ເພິ່ນວ່າເຂົ້າປາອາຫານ ເສື້ອຜ້າໜ້າແພ ເສື້ອຜ້າໜ້າແພ ເປັນປະເພດສຳຄັນ ຄືແພມເພີດ ແພມເພີດສຳລັບແມ່ເພິ່ນວ່າ ແມ່ເພິ່ນນີ້ແຫຼະ ຊື້ເພິ່ນລາຄາແມ່ນ້ອຍ ແພມເພີດ ຖ້າບໍ່ຊື້ກະເພິ່ນໂຕ 8 ປີ ສ່ຳລູກສາວບ່າວນົງເນາະ ດວງຕາ 8 ປີ ສຳຄັນ ຖ້າເພິ່ນບໍ່ເປັນລອຍ ຍ່ຽວກໍຫຼາຍແມ່ນບໍ່? ແມ່ນ. ຊັກເຄື່ອງຊັກຜ້າເປັນໄປບໍ່ໄດ້ເນາະ ອັນນີ້ກໍຈຳເປັນເດ້ ນີ້ ບໍ່ມີກໍຈຳເປັນໃຊ້ ກໍຕ້ອງໄດ້ໃຊ້ໄປເບິດນະ ນີ້ເນາະ. ເພິ່ນທວງຫຍັງຫັ້ນ? ລາວດີໃຈ ດີໃຈເນາະ ຢອກນຳໝູ່ຫຼິ້ນ ຢາກມີໝູ່ຫຼິ້ນນະ. ບໍ່ໄດ້ຫຼິ້ນແຕ່ນ້ອຍ. ເປັນຈັ່ງຊັ້ນເດີເອື້ອຍເດີ. ໂດຍ ໂດຍ. ທາງເຮົາກໍມາຢ້ຽມມາຢາມມາເບິ່ງຫັ້ນແຫຼະ ມາອັບເດດເບິ່ງ. ເອີ ອັບເດດເບິ່ງ ມີຫຍັງກະ ມີຂ່າວດີຫຍັງກະຊິມາໃໝ່ ແຈ້ງໃໝ່. ຊິໄດ້ມາຫາອີກ ມາຫາໃໝ່ ມີຂ່າວດີນ້ອງໆເພິ່ນ ນ້ອງຊື່ຈັ່ງໃດ? ນ້ອງລອຍ ນ້ອງລອຍເນາະ. ແມ່ນບໍ່? ໂດຍ. ແມ່ນ. ຊື່ລອຍ. ເອື້ອຍຊື່ ເກີດ. ຊື່ເກີດ. ເອື້ອຍເກີດ ເອົາເກີດເລີຍເນາະ. ແມ່ນ. ຢູ່ບ້ານ ບ້ານແບງ ບ້ານແບງເນາະ. ຖ້າວ່າມີ FC ແມ່ນບໍ່? ໂດຍ. ເຫັນໃນຄລິບເບົາຕູນປຶບເນາະ ມີ FC ໃກ້ໆຄຽງເນາະ ມີໃຈບຸນໃຈສັດທາຊ່ອຍ ແມ່ນ ເປັນພໍ່ເປັນເພິ່ນກະມາຫາໂດຍຕົງໄດ້ເນາະ ຢູ່ບ້ານແບງ ຫຼືວ່າຕິດຕໍ່ທາງທີມງານເຮົາບໍ່ໄດ້ເນາະ ຫຼືວ່າສົ່ງເງິນທາງ ເພິ່ນວ່າຫຍັງ ອຸປະກອນ ຫຼືວ່າເປັນເພິ່ນເນາະ ໂດຍ ທາງທີມງານເຮົາບໍ່ໄດ້ ມາຫານ້ອງອົງຕານີ້ເນາະ ກໍໄດ້ນີ້ເນາະ ຕິດຕໍ່ນ້ອງເພິ່ນເນາະ ມານີ້ກໍເບົາທາງກໍຮູ້ແມ່ນບໍ່? ຖ້າບ້ານແບງມາເຂົາກໍຮູ້ເນາະ ຮູ້ໝົດແມ່ນບໍ່? ວ່ານ້ອງລອຍພິການເນາະ ຮູ້ເບິດ ຮູ້ໝົດເລີຍ. ຖ້າວ່າ FC ຢູ່ໃກ້ຄຽງນະ ຢາກຊ່ອຍນ້ອງເພິ່ນ ຕົ້ນເພິ່ນວ່າສົງສານ ເພິ່ນມະນຸດຄືກັນເນາະ ເບົາກໍບອກ 8 ປີ ມັນນ້ອຍເດ້ ລ້ຽງລູກລ້ຽງເຕົ້ານີ້ເນາະ ຖ້າວ່າຜູ້ໃດອົດທົນແດ່ ໂອ້ ລູກລ້ຽງຫຼານເນາະ ເປັນທີມດີຫຼາຍ ລູກດີໆງາມໆ. ເພິ່ນເວົ້າຫຍັງຫັ້ນ? ເພິ່ນອວດນ້ອງລະ. ຮະ? ລາວອວດນ້ອງລະວ່າຕົວເອງໄດ້ກິນເລັກຕາຊອຍ. ອໍ ວ່າຕົວເອງໄດ້ກິນເລັກຕາຊອຍ ເລີຍອວດນ້ອງເພິ່ນ. ນ້ອງເປັນຜູ້ຊາຍບໍ່? ຜູ້ຍິງ. ຜູ້ຍິງຄືກັນ. ແຕ່ວ່າເຮືອນນີ້ຜູ້ຍິງສາມ ຊາຍໜຶ່ງ. ໂດຍ. ຕອນພໍ່ໄປເຮັດ ແມ່ນ ໄປການໄປຫຍັງກໍຢູ່ແຕ່ຜູ້ຍິງ. ມານີ້ລູກ. ອັນນີ້ບໍ່ນ້ອງ? ຊື່ໃດ? ຕາກົງ. ຈັນສຸດາ. ຈັນສຸດາ. ຄືຊື່ອັນນັ້ນແຫຼະ ຊື່ເຟສ ຈັນສຸດາ ຈັນສີດາ ຈັນສີດາ. ແຕ່ວ່າເຂົາມັກຢອກຕະກົງ. ນຸ່ງເສື້ອດີ ໆເນາະ ໃຫ້ລາວນຸ່ງເສື້ອດີໆ ເວົ້າໄປເນາະ ໃຫ້ລາວນຸ່ງເສື້ອດີ ໆ ນຸ່ງດີໆ ທາງນີ້ລູກ ເປັນໜ້າເບື້ອງນີ້. ນອກຈາກອັນເຄື່ອງຂອງນ້ອງ ກໍຄືແພມເພີດແລ້ວ ແລ້ວກໍເຄື່ອງຄົວ ເຄື່ອງໃຊ້ຫຍັງ ຄົວກໍບໍ່ໄດ້ຂາດເຫຼືອບໍ່? ເກືອ ແປ້ງນົວຫຍັງນະ ຂາດ ຂາດເຫຼືອບໍ່? ຖ້ວຍບ່ວງຫຍັງກໍພໍມີຢູ່ບໍ່? ມີຢູ່. ເກືອແປ້ງນົວນີ້ບໍ່ມີ. ຫຼັກໆກໍແມ່ນຢາກໄດ້ອັນນັ້ນແຫຼະ ຫ້ອງນ້ຳກັບແພມເພີດ. ມີຫ້ອງນ້ຳໃຊ້? ບໍ່. ເອົາໄປຖ່າຍໃສ ໄປຖ່າຍ? ໃຊ້ແຕ່ຫ້ອງນ້ຳເຂົາ. ຢືມ ຢືມຫ້ອງນ້ຳຊະ ຂໍໃຊ້ ຂໍໃຊ້ນຳເຂົາ. ລຳບາກເດ້ ເພິ່ນກໍຢາກໃຊ້ສ່ວນຕົວ. ຫ້ອງນ້ຳສ່ວນຕົວບໍ່ມີດອກ. ບໍ່. ຕ້ອງໄດ້ໄປຫາເນາະ. ແມ່ນ. ຍາກອີ່ຫຼີເລີຍ ຈັ່ງຊັ້ນເດ້. ໂອເຄ ມັນຈະຈັ່ງຊັ້ນລະເອື້ອຍເດີ. ໂດຍ ດຽວ ມີຫຍັງກະທີມງານຊິໄດ້ມາອີກ ຖ້າມີຫຍັງຄວາມຄືບໜ້າ ທາງທີມງານເຮົາກໍຊິໄດ້ມາຫາອີກເດີ. ໂດຍ ໂດຍ. ກໍມັນຈະຈັ່ງຊັ້ນລະ ໄດ້ ແພມເພີດ ຖົງເທົ່າໃດແພມເພີດ? ບໍ່ເຄີຍໄດ້ຊື້. ບັດນີ້ເດ້ ບໍ່ໄດ້ໃຊ້ບໍ່ນີ້? ບໍ່. ຕອນມີເງິນກໍຊື້ແຕ່ຖົງນ້ອຍ ດຽວນີ້ກໍປະມານ 40 ແລ້ວບໍ່ ຖົງນ້ອຍ ຖົງໜຶ່ງ 40. ຖົງໜຶ່ງ 40. ໄປ ຄັບ ມີແຕ່ເອົາໃຫ້ຊື້ແພມເພີດເພິ່ນ ເທົ່າໃດກໍຍັງບໍ່ຮູ້ ທາງນ້ອງກໍບໍ່ມີເງິນຄືກັນ ຊ່ອຍ ໂດຍ ແສນໜຶ່ງເດີ. ໂດຍ ຊື້ແພມເພີດອີ່ຕົນພີ່ນ້ອງ. ຂອບໃຈເດີ. ໂດຍ. ຂອບໃຈ. ມີແຕ່ຊື້ແພມເພີດກ່ອນ. ຊື້ກ່ອນ ບາງໜ້າມາໄດ້ມາຈັ່ງວ່າກັນເນາະ. ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ຂໍໃຫ້ລ່ຳໃຫ້ລວຍເດີ ເສທຸກຄົນ. ໂດຍ. ສາທຸ. ຂອບໃຈບ່າວເພິ່ນລູກ ຂອບໃຈບ່າວ ເດີ. ໄປຊື້ແພມເພີດ ໂດຍ ໄປໃຊ້ເດີ. ໂດຍ. ໄດ້ແລ້ວ. ໂອເຄ ໄປ ເຮົາໄປເດີນທາງຕໍ່. ຂອບໃຈນ້ອງເພິ່ນເດ້. ຂອບໃຈຫຼາຍໆເດີນ້ອງກຸງຕາເດີ ທີ່ພາມາ. ໄປ ພີ່ນ້ອງ. ໄປເຮືອນເພິ່ນເລີຍ. ໄດ້. ກັບບໍ່ມີຫຍັງ. ໂດຍ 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 ຈັບກ່ອນ. ໂດຍ ຂອບໃຈ ເອົາໄປ ຂອບໃຈເດີ ຂອບໃຈຫຼາຍໆ ຂໍໃຫ້ລ່ຳຂໍໃຫ້ລວຍ. ໄປ ພີ່ນ້ອງ ມາສົ່ງນ້ອງກົງ ກົງຫຍັງກ່ອນ? ນ້ອງກົງຕາ. ກົງຕາ. ມານີ້ເນາະ. ມານີ້ ມານີ້ນ້ອງກົງຕາ. ນ້ອງກົງຕາ ເຮືອນເພິ່ນພີ່ນ້ອງນີ້. ນີ້ລະເຮືອນເພິ່ນບໍ່? ແຕ່ວ່າແຕ່ ທາງບ່າວນົງໄດ້ອັບເດດເນາະ. ໂດຍ ນີ້ໆໆ ຢູ່ນີ້. ອັນໃດພີ່ນ້ອງເອີຍເນາະ. ຈັກປີລະເຮືອນນີ້ນ້ອງ? ຈັກປີ? 8 ປີ. 8 ປີ. 8 ປີ. ໃຜເຮັດໃຫ້? ເຮັດເອງບໍ່? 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 ພີ່ນ້ອງ. ແມ່ນ. ພີ່ນ້ອງເຮັດໃຫ້ ພີ່ນ້ອງເອີຍເນາະ. ແຕ່ພໍ່ເສຍແຕ່ອາຍຸປະມານ 8 ປີ. ຮຽນ ມ.3 ເປັນເນາະ 8 ປີ ແຕ່ຢູ່ລຳພັງນຳກັນນີ້ສາມຄົນເນາະ. ແມ່ນ. ໃຜລ້ຽງແຕ່ກີ້ກ່ອນ? ມີແຕ່ແມ່ຜູ້ດຽວບໍ່? ແມ່ນ. ຮັບຈ້າງນີ້? ແມ່ນ. ຍັງໄງເນາະ ສາມສີ່ໃຫຍ່ເນາະ ນີ້ກໍ 20 ປີ. 20 ປີແລ້ວບໍ່? ເຈົ້າໄດ້ລ້ຽງແມ່ຕໍ່ແມ່ນເນາະ. ຢູ່ນີ້ບໍ່ເຫັນບໍ່? ບໍ່ແຈ້ງບໍ່? ມັນບໍ່ແຈ້ງວ່າ. ນີ້ຢູ່ ໃຫ້ນ້ອງເພິ່ນຢູ່ກາງກໍໄດ້ນະ. ໄປ. 20 ປີ ເປັນຈັ່ງໃດເນາະ? 20 ປີ ບໍ່ທັນສ້າງຄອບຄົວເນາະ. ຮຽນຈົບ ມ.7 ບໍ່ໄດ້ໄປຮຽນຕໍ່ບໍ່? ບໍ່. ສູງເດ້ພີ່ນ້ອງ ສູງກວ່າບ່າວນົງ. ສູງກວ່າບ່າວຕູນອີກ. ອັນນີ້ບ່າວຕູນເດີ ນີ້ບ່າວນົງ ບ່າວຝົນ ບ່າວເຈັບ. ແຕ່ເຄີຍເບິ່ງຜ່ານໆຢູ່ບໍ່ ທີມງານເຮົານີ້? ພໍໄດ້ເຫັນຢູ່ບໍ່? ເຄີຍເບິ່ງຢູ່ບໍ່? ເວົ້າອີ່ຫຼີ. ເຄີຍເຫັນ. ຂ້ອຍບໍ່ເຄີຍ. ບໍ່. ເຄີຍເຫັນໃຜແລ້ວໃນທີມງານນີ້? ບ່າວເຈັບ. ໂອ້ຍ ບໍ່ເຄີຍ. ບໍ່. ເຊັດນະໄປ ເຊັດ ຄົນດັງພັດຢູ່ພຸ້ນ. ເຄີຍເບິ່ງແຕ່ບ່າວເຈັບ ເປັນຈັ່ງໃດເນາະ. ໂອເຄ ມີແຕ່ວ່າພວກອ້າຍກໍຊິໄດ້ເດີນທາງກັບກ່ອນ ກໍບໍ່ໄດ້ວ່າ ຖ້າມີຫຍັງກໍຊິໄດ້ມາຫາອີກມື້ອື່ນມື້ຮືເດີ. ໂດຍ. ຖ້າໄດ້ ສົມມຸດເມຍວ່າມີຫຍັງທາງ ຂໍພອນເອົາ ຂໍພອນໃຫ້ນ້ອງ ຂໍພອນໜຶ່ງ. ເພິ່ນຍັງບໍ່ທັນໄດ້ຂໍວ່າ ເຈັບບໍ່? ເອົາ ຂໍພອນຢ່າງໃດຢ່າງໜຶ່ງ ຈະໄດ້ຫຍັງ? ເອົາ ໄດ້ຫຍັງ? ໄດ້ຫຍັງ? ສົມມຸດວ່ານ້ອງຢາກຂໍພອນໄດ້ ຂໍພອນປີໃໝ່ນີ້ນະ. ເອົາ ໜຶ່ງຂໍ້ ປີໃໝ່ ປີໃໝ່ ປີໃໝ່ສາກົນນີ້ເນາະ. ແມ່ນ ນ້ອງຢາກໄດ້ຫຍັງ ສົມມຸດນະ ເອົາທີ່ແບບ ສຳຄັນທີ່ສຸດໃນຊີວິດ. ແມ່ນ ໃນຊີວິດເລີຍ. ສຳຄັນທີ່ສຸດສຳລັບນ້ອງ. ສຳລັບນ້ອງ. ບອກ ເຫັນບອກເລີຍ ວ່າຈະໄດ້ຜົວ ມີແຫຼະ ບໍ່ຄິດຢາກກັນ ມັນຕ້ອງມີ ມັນຕ້ອງມີ ຄວາມຝັນໃນນີ້ນີ້ ຕອນດຽວນີ້ນີ້ເນາະ ຈະໄດ້ຫຍັງແມ່ນບໍ່? ແລ້ວຊິຕັ້ງໃຫ້ບໍ່? ຕັ້ງຫົວຂໍ້ຈັກສາມຂໍ້ເນາະ. ໃຫ້ເພິ່ນເວົ້າກ່ອນເນາະ ຈັບໄມ. ເວົ້າເລີຍ ນ້ອງຢາກ ໃນຊີວິດນ້ອງນີ້ ນ້ອງລຳບາກ ແລະ ນ້ອງເຄີຍລຳບາກຫັ້ນນະ ນ້ອງເຄີຍລຳບາກ ນ້ອງສູ້ຊີວິດມາກັບແມ່ນະ ແລະ ນ້ອງທີ່ຄິດມາຕະຫຼອດວ່ານ້ອງ ໄດ້ຫຍັງ ຢາກໄດ້ຫຍັງ ແບບ ໃນປັດຈຸບັນນີ້ເນາະ. ໃນປັດຈຸບັນນີ້ແມ່ນບໍ່? ແມ່ນ ພໍດີໃນປັດຈຸບັນນີ້ ຖ້ານ້ອງຂໍພອນໄດ້ ແລະ ໄດ້ຕາມທີ່ຂໍ ນ້ອງຢາກໄດ້ຫຍັງ? ຢາກໄດ້ເຮືອນ. ເຮືອນ. ແມ່ນ. ສຳຄັນທີ່ສຸດຄືເຮືອນເນາະ. ແມ່ນ ເຮືອນຢູ່. ຄັນໄດ້ເຮືອນມານັ່ງຕັ້ງຢູ່ນີ້ໄດ້ ເຂົາໃຫ້ບໍ່ຕັງ? ບໍ່ຮູ້ ຊື້ກ່ອນ ຖາມເຂົາ. ຕິດໜີ້ເອົາ. ຕ້ອງ ຕິດໜີ້. ຕິດໜີ້ ເຮືອນ ຢູ່ໃສກໍນັ້ນແຫຼະ. ນ້ອງລົງມາຫຍັງ? ຫ້ອງໃຈເຮືອນ. ເຮືອນ ເຂົ້າກິນ. ເຂົ້າກິນບໍ່? ແມ່ນ. ອຶດບໍ່? ອຶດ. ນອກຈາກເຂົ້າກິນອີກໜຶ່ງຂໍ້. ຄິດໂລດ. ເອົາ ຄິດຕອກ ຕິກຕອກ ຕິກຕອກ ຕິກຕອກ. ຫ້ອງນ້ຳ. ຫ້ອງນ້ຳ. ຍັງມີບໍ່? ມີຫ້ອງນ້ຳບໍ່? ຫ້ອງນ້ຳເຂົາ. ແມ່ນ. ນ້ຳຕ້ອງມີນ້ຳກ່ອນ ມີນ້ຳບໍ່? ໂອເຄ ເອົາ ນ້ຳກິນນະ. ນ້ຳກິນນີ້ໃຊ້ໄດ້ ໃຊ້ນ້ຳໃສນີ້ ໄປຕັກເອົາຢູ່ລຸ່ມ. ນ້ຳນັ້ນບໍ່? ນ້ຳ ນ້ຳຫ້ວຍ. ບໍ່ແມ່ນນ້ຳກອກ. ໂອ້ ນ້ຳກິນຕົວນີ້ບໍ່? ສ່ຳສີປານນ້ຳກາເຟເລີຍ. ຢູ່ລຸ່ມພຸ້ນ. ເອີ ຄືວ່ານ້ຳຕົວນີ້. ໂອ້ຍ ຕົວນີ້ຢ່າໄດ້ໄປກິນ. ຕົວນີ້ນ້ຳຫ້ວຍ. ມັນແມ່ນນ້ຳຫ້ວຍບໍ່ນີ້? ນີ້ນ້ຳຫ້ວຍຢູ່ລຸ່ມ. ນ້ຳດິນ. ແມ່ນ. ໂອເຄ ຕັກມັນຢູ່ວ່າເນາະ. ແມ່ນ. ໂອເຄ ໄປ. ໂອເຄ ກໍມີແຕ່ວ່າຊິໄດ້ເດີນທາງກັບກ່ອນ. ຈັ່ງໃດກໍຂໍໃຫ້ນ້ອງໄດ້ຕາມທີ່ຂໍເດີ ໃຫ້ສົມຫວັງເດີ ສູ້ໆເດີ. ມີແຕ່ສູ້ໆນັ້ນແຫຼະ. ມີແຕ່ວ່າຊິໄດ້ກັບກ່ອນ. ຝ່າຍກໍບໍ່ມີຫຍັງ ນ້ອງ ເອົາ ຍັງລໍໝົດມື້ ຍັງລໍໝົດມື້ເດີ. ມາລະຍາດດີ ຮູ້ຂອບອົກຂອບໃຈ ຮູ້ນີ້ມາລະຍາດດີຫຼາຍ. ໂອເຄ ຊິໄດ້ກັບກ່ອນນະເດີ. ໂດຍ. ໂອເຄ ພີ່ນ້ອງເອີຍ ກໍຊິໄດ້ຈົບຢູ່ບ່ອນນີ້ເລີຍພີ່ນ້ອງເນາະ. ກໍມີແຕ່ຝາກເດີ ຝາກທາງນ້ອງນ້ອຍຢູ່ຫັ້ນ ແລ້ວກໍນ້ອງຫຍັງລະ ນ້ອງລອຍເນາະ ນ້ອງລອຍ ນ້ອງລອຍ ແລ້ວກໍຝາກເບິ່ງທາງນ້ອງກົງຕາເດີ. ຢ່າລືມເຂົ້າໄປເບິ່ງທາງຊ່ອງບ່າວນົງເພິ່ນວ່າລາຍລະອຽດເປັນຈັ່ງໃດ. ຄືບ່າວຕູນກໍຖ່າຍແຕ່ຄ່າວໆຊື່ໆ ກໍໂດຍ ໂດຍ ກໍຢ່າລືມເຂົ້າໄປເບິ່ງທາງຊ່ອງນ້ອງເພິ່ນວ່າສົມມາພາຄວນແນວໃດ. ກໍຢ່າລືມ ຖ້າຢາກໃຫ້ທາງທີມງານເຮົາເປັນສະພານບຸນ ກໍສາມາດຕິດຕໍ່ໄດ້. ບໍ່ວ່າແຕ່ບ່າວນົງ ບ່າວຕູນ ບ່າວໂກ ບ່າວເຈັບ ບ່າວຝົນ ກໍຕິດຕໍ່ໄດ້ ຫຼືວ່າຕິດຕໍ່ທາງບ່າວຕຽງເລີຍກໍໄດ້ ກໍທີມງານດຽວກັນຫັ້ນແຫຼະ. ໂອເຄ ມີແຕ່ວ່າພົບກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກໍທີມງານຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ. ໄປແລ້ວ ໄປ ກັບກັນໄດ໋. ໂດຍ. ໂດຍ.